ເຄ ສຳລັບຕອນນີ້ເຮົາຍັງຢູ່ທ່າເຮືອກັນ ຫຼັງຈາກທີ່ເທບທີ່ຜ່ານມາເຮົາປ່ອຍອອກໄປ ຫຼາຍຄົນທ້ວງກັນວ່າ 300 ລ້ານວິວ ບໍ່ໄດ້ກ່ຽວອີ່ຫຍັງກັບອັນເລື່ອງຂອງການໄປໃຊ້ຊີວິດຢູ່ໃນດອນເລີຍ ເຮົາໄປຊັອບປິງ ສົນໃຈແຕ່ຂີ້ໂພນຢ່າງດຽວ. ໂອເຄ ສຳລັບຕອນນີ້ແມ່ນເຮົາກຳລັງຈະມຸ່ງໜ້າໄປທີ່ດອນຄືເກົ່າ ເຮົາຊິໄປ ເຮົາກັບມາແຕ່ ຢູ່ມະຫາສະໝຸດ ເຮົາກັບມາແຕ່ດອນໂຕທີ່ວ່າເຮົາໄປນອນນັ້ນແລ້ວ ກັບມາເອົາເຄື່ອງ ກຳລັງຊິອອກເດີນທາງ ສະບຽງເຮົາກໍເບິດ ເພາະວ່າໄປຫາປາກໍບໍ່ໄດ້ກິນ ເຮັດອີ່ຫຍັງກໍບໍ່ໄດ້ກິນເລີຍ. ກະມື້ນີ້ເຮົາກໍ ຊິໄປຂັດເກົາຊີວິດຢູ່ໃນອັນ ໂອ້ໂຫ ສັບສົນ ຈັກຕາກ້ອງຫຼືຈັກກູຊິເວົ້າກັນແທ້ນີ້. What? What the fuck? ໂອເຄ ຕອນນີ້ເຮົາຊິອັນນ່າໄປ ເພາະວ່າເຮົາໄດ້ສະບຽງ ໄດ້ນ້ຳຕ່າງໆລະ ດຽວລໍຖ້າ. ໂອເຄ ຕອນນີ້ເຮົາກຳລັງອອກໄປດອນກັນ ເພາະວ່າເມື່ອກີ້ນີ້ຢູ່ທ່າເຮືອຂອງເຮົາ ກຽມເຄື່ອງກຽມຂອງ ໂອ້ ຫຼິ້ນໄປແລ້ວ. ດຽວຊິເດີນທາງກັນໄປດອນ ໃຊ້ເວລາຢູ່ປະມານເກືອບ 20 ນາທີ ເພາະວ່າດອນກໍຢູ່ໄກເຕີບ. ຫຼັງຈາກທີ່ໂຕເທບເກົ່າທີ່ເຮົາໄປມາ ຕອນທີ່ວ່າເຮົາໄປຕັ້ງແຄມມາເມື່ອກີ້ນີ້ ກະເດີນທາງໄປເກືອບຊົ່ວໂມງ ເພາະວ່າເຮົາຍັງເປັນມືໃໝ່ຢູ່ ແຕ່ວ່າມື້ນີ້ເຮົາໄດ້ມືອາຊີບມາ. ດຽວແພນກ້ອງໄປຢູ່ຂ້າງຫຼັງໃຫ້ເບິ່ງແດ່ ມານີ້ ດຽວຊິແພນໃຫ້ເບິ່ງ. ນັ້ນແມ່ນມືອາຊີບເຮົາ ມື້ນີ້ຖືວ່າຂອງແທ້ ສຸດຍອດເລີຍມື້ນີ້ນະ ເຮົາລອດລະຊີວິດເຮົາມື້ນີ້. ໂອ້ ໜັກ ໂອເຄ ຕອນນີ້ມາຮອດດອນເປັນທີ່ຮຽບຮ້ອຍລະ. ມື້ນີ້ເຮົາຊິຢູ່ດອນກັນ ໃຊ້ເວລາຢູ່ນີ້ປະມານ 2 ມື້ ຖືວ່າເຮົາຊິສະແດງໃຫ້ເຫັນເຖິງວິຖີຊີວິດຂອງການນອນດອນ ນອນເກາະ ນອນປ່າ ເພາະວ່າເຮົາຢູ່ວຽງແລ້ວ ເຮົາກໍຊິເຫັນບັນຍາກາດທີ່ມັນສີວິໄລຫຼາຍລະ. ເຮົາລອງມາບັນຍາກາດແບບນີ້ກັນເບິ່ງ ແລະ ເຮົາຊິເອົາວິຖີຊີວິດບ້ານໆແທ້ໆ ຫາມອງ ເອີຍ ບໍ່ແມ່ນ ຫາປາໃສ່ມອງ. ດຽວມາລອງເບິ່ງວ່າຊິໄດ້ປາກິນບໍ່ມື້ນີ້ 2 ມື້. ຕອນນີ້ເຮົາລົງມາ ນ້ຳ ຊິໃສ່ມອງ ມີຢູ່ສອງດາງ ມີດາງໃຫຍ່ໂຕໜຶ່ງຢູ່ຖົງສີດຳ ແລ້ວກະກຳລັງໃສ່ຢູ່ຕອນນີ້ ເປັນມອງໃໝ່ທີ່ຊື້ມາ ບໍ່ເຄີຍໃສ່ມອງຈັກເທື່ອ ຄັ້ງທຳອິດ ລອງເບິ່ງ. ເຮົາມັດໃສ່ຕໍໃຫຍ່ໆຫັ້ນ ເພື່ອບໍ່ໃຫ້ມອງມັນໄຫຼໄປໃສ. ເຮົາຊິກວາດຕັນທາງໂຕນີ້ໄປເລີຍ. ດຽວເບິ່ງນຳກັນວ່າຊິໄດ້ບໍ່. ຫຼັງຈາກທີ່ໄປໃສ່ມອງຂຶ້ນມາເມື່ອກີ້ນີ້ກະປະໄວ້ກ່ອນປະມານອີກຈັກ 15 ນາທີ ຫຼື 20 ນາທີ ດຽວເຮົາຊິໄປຢາມວ່າຊິຕິດປາບໍ່. ແຕ່ວ່າຕອນນີ້ຂຶ້ນມາຖຽງນານ້ອຍຂອງພວກເຮົາ ບັນຍາກາດທີ່ຢູ່ໃນຕູບເຮົາຈະເຮັດອາຫານການກິນໃນຄ່ຳຄືນຂອງມື້ນີ້ ດັງໄຟຢູ່ຈັກຊົ່ວໂມງພຸ້ນ ເຮົາຊິຕິດໄຟ. ອັນນີ້ເປັນບ່ອນພັກຜ່ອນຂອງພວກເຮົາ ເປັນຫຼັກໆເລີຍ. ສ່ວນວ່າເຕັນມີຢູ່ ເຮົາກໍຊິມີສຳຮອງໄວ້ ຖ້າວ່າເຮົາຄິດວ່າຝົນບໍ່ຕົກ ເຮົາກໍຊິກາງເຕັນນອນ. ແຕ່ຖ້າຄິດເບິ່ງບັນຍາກາດຟ້າແບບນີ້ແລ້ວ ຖ້າຝົນຕົກເຮົາກໍຊິມານອນຢູ່ໃນຕູບ ແລ້ວກະປອດໄພໄວ້ກ່ອນ. ນີ້ແຫຼະຄືບັນຍາກາດ ແລະ ວິຖີຊີວິດທີ່ເຮົາຢາກຈະຖ່າຍທອດໃຫ້ເຫັນວ່າ ຄວາມຈິງແລ້ວ ຄວາມສຸກທີ່ເຮົາຫາໄດ້ ມັນຫາໄດ້ທຸກບ່ອນ ບໍ່ຈຳເປັນຕ້ອງຢູ່ບ່ອນທີ່ມັນສີວິໄລກໍໄດ້ ບໍ່ຈຳເປັນຕ້ອງມີເງິນມີຄຳຫຍັງຫຼາຍ ຫາກບໍ່ມີກະຢູ່ແບບນີ້ແຫຼະ ມີຫຍັງກໍກິນໄປເລື້ອຍໆ ຫາກບໍ່ມີຫຍັງກໍບໍ່ໄດ້ກິນ. ໂອເຄ ດຽວມື້ໜຶ່ງເຮົາໄປຢາມເບິ່ງປາວ່າຊິຕິດມອງບໍ່.